ສະບາຍດີພີ່ນ້ອງທີ່ຮັກ, ມື້ນີ້ເຮົາກໍຢູ່ໃນອາທິດສຸດທ້າຍຂອງບົດເລື່ອງທີ່ມີຊື່ວ່າພັນທະກິດຂອງອົງພະຜູ້ເປັນເຈົ້າ. ມື້ນີ້ເຮົາຈະມາໄດ້ຮຽນຮູ້ກ່ຽວກັບພັນທະກິດຂອງອົງພະເຢຊູຄຣິດ, ມາເບິ່ງຮູບແບບຂອງການເຮັດພັນທະກິດຂອງຄຣິສຕະຈັກນຳກັນ. ໃຫ້ພີ່ນ້ອງເປີດໄປພະຄຳລູກາບົດທີ 4 ຂໍ້ທີ 16 ຫາຂໍ້ທີ 29 ໄດ້ຊົງກ່າວໄວ້ວ່າ, ແລະ ພະເຢຊູເຈົ້າກໍໄດ້ມາຍັງນາຊາເຣັດ, ຊຶ່ງເປັນເມືອງທີ່ພະອົງໄດ້ຈະເລີນເຕີບໂຕຂຶ້ນນັ້ນ, ແລະ ໃນວັນສະບາໂຕພະອົງໄດ້ໄປທີ່ທຳມະສາລາຕາມປົກກະຕິ. ພະອົງໄດ້ຢືນຂຶ້ນເພື່ອຈະອ່ານພະຄຳ, ແລະ ເຂົາກໍໄດ້ຍື່ນໜັງສືມ້ວນຂອງຜູ້ທຳນວາຍເອຊາຢາໃຫ້ພະອົງອ່ານ. ເມື່ອພະອົງ ພື້ໜັງສືມ້ວນອອກກໍພົບຂໍ້ຄວາມທີ່ຂຽນວ່າ, ພະວິນຍານຂອງອົງພະຜູ້ເປັນເຈົ້າຊົງສະຖິດຢູ່ເທິງຂ້ານ້ອຍ, ເພາະພະອົງໄດ້ຫົດຊົງແຕ່ງຕັ້ງຂ້ານ້ອຍໄວ້ ໃຫ້ປະກາດຂ່າວປະເສີດແກ່ຄົນຍາກຈົນ. ພະອົງໄດ້ໃຊ້ຂ້ານ້ອຍໄປປະກາດອິດສະຫຼະພາບແກ່ຄົນທັງຫຼາຍທີ່ຖືກຈຳຈອງ ແລະ ຄົນຕາບອດຈະເຫັນຮຸ່ງອີກ, ປົດປ່ອຍຜູ້ທີ່ຖືກກົດຂີ່ໃຫ້ເປັນອິດສະຫຼະ ແລະ ໃຫ້ປະກາດປີທີ່ອົງພະຜູ້ເປັນເຈົ້າຈະເມດຕານັ້ນ. ແລ້ວພະຜູ້ເປັນເຈົ້າກໍໄດ້ກໍໜັງສືມ້ວນ ຍື່ນຄືນໃຫ້ແກ່ຜູ້ທີ່ມີໜ້າທີ່ເກັບຮັກສາ ແລະ ນັ່ງລົງ. ທຸກຄົນໃນທຳມະສາລາຕ່າງກໍຈ້ອງຕາເບິ່ງພະອົງ, ແລະ ພະອົງກ່າວແກ່ພວກເຂົາວ່າ, ພະຄຳຕອນນີ້ໄດ້ສຳເລັດເປັນຈິງໃນວັນນີ້ຕາມທີ່ພວກເຈົ້າໄດ້ຍິນນັ້ນແຫຼະ. ຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງພວກເຮົາໃນມື້ນີ້, ເຮັດໃຫ້ເຮົາໄດ້ເຫັນຄວາມຈິງຂອງການເຮັດພັນທະກິດຂອງອົງພະຜູ້ເປັນເຈົ້າ. ຂໍພະເຈົ້າໂປດເປີດຕາໃຈພວກເຮົາທັງຫຼາຍທີ່ຢູ່ໃນຄຣິສຕະຈັກຂອງພະອົງ ທີ່ຈະເຮັດຕາມພັນທະກິດຂອງອົງພະຜູ້ເປັນເຈົ້າ, ທີ່ຈະມີສ່ວນໃນການດຳເນີນພັນທະກິດຂອງພະອົງໄປດ້ວຍກັນດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ພີ່ນ້ອງເຄີຍຄິດບໍ່ວ່າຄຣິສຕະຈັກທີ່ເຮົາໄປນະມັດສະການແຕ່ລະອາທິດ ຄວນຈະວຸ້ນກ່ຽວກັບເລື່ອງຫຍັງ? ບາງຄົນອາດຈະບອກວ່າເລື່ອງກິດຈະກຳທີ່ຄຣິສຕະຈັກຕ້ອງເຮັດ, ເລື່ອງການປະຊຸມ, ເລື່ອງໂປຣແກຣມລາຍການຕ່າງໆ ຫຼືແມ້ກະທັ່ງງານສຳຄັນທີ່ເຮົາຈະຕ້ອງໄດ້ເຮັດ. ແລ້ວເຮົາກໍເລີຍກະຖາມຕົວເອງວ່າ, ເອົ້າ, ແລ້ວແມ່ນຫຍັງກັນແທ້ທີ່ເຮົາຄວນເຮັດຢູ່ໃນຄຣິສຕະຈັກ? ມີຫຼາຍຄຣິສຕະຈັກຕອນນີ້ກຳລັງພົບຢູ່ໃນ ມີຄວາມວຸ້ນ, ແຕ່ຕົກຢູ່ໃນສະຖານະການທີ່ບໍ່ແນ່ນອນ. ພວກເຮົາອາດຈະເຮັດຫຼາຍສິ່ງທີ່ດີ, ແຕ່ຄຳຖາມກໍຄື ການທີ່ເຮັດສິ່ງທີ່ດີນັ້ນ ມັນເປັນສິ່ງທີ່ຖືກຕ້ອງແລ້ວຫຼືຍັງ? ສິ່ງທີ່ພະເຈົ້າໄດ້ກ່າວໃຫ້ເຮົາໄດ້ເຫັນ ເພື່ອໃຫ້ຮູ້ບົດບາດຂອງຄຣິສຕະຈັກຢ່າງຊັດເຈນວ່າ ພະອົງບໍ່ເຄີຍປ່ອຍປະຄຣິສຕະຈັກໄວ້ໂດຍບໍ່ມີເປົ້າໝາຍ. ພະເຢຊູຄຣິດເຮັດໃຫ້ຄຣິສຕະຈັກໄດ້ເຫັນເປົ້າໝາຍສຳຄັນຢ່າງຊັດເຈນວ່າເຮົາຄວນເຮັດແນວໃດເພື່ອດຳລົງຊີວິດຕາມພະປະສົງຂອງອົງພະຜູ້ເປັນເຈົ້າ. ເຮົາຈະຄວນຢູ່ຈັ່ງໃດເພື່ອບໍ່ໃຫ້ວັດທະນະທຳສະຖານທີ່ທີ່ເຮົາຢູ່, ບ່ອນທີ່ເຮົາມາ ເຮັດໃຫ້ການເຮັດພັນທະກິດຂອງພະເຈົ້ານັ້ນບໍ່ສາມາດດຳເນີນໄປໄດ້. ສິ່ງທີ່ພວກເຮົາເຫັນໃນພະຄຳຕອນນີ້ ເຮົາສາມາດເຫັນໄດ້ເລີຍວ່າພະຄຣິດດຳເນີນພັນທະກິດຂອງພະບິດາສັນໃດ. ມັນກໍເປັນຈຸດປະສົງດຽວກັນທີ່ເຮົາທັງຫຼາຍຄວນເຮັດຕາມພະປະສົງຂອງພະບິດາ ທີ່ຈະຢູ່ຮ່ວມໃນພັນທະກິດຂອງພະອົງ. ຂ່າວດີທີ່ພະເຈົ້າໄດ້ຊົງກ່າວໄວ້ນີ້ເປັນຂ່າວດີທີ່ພະເຢຊູຄຣິດໄດ້ອະທິບາຍຢ່າງຊັດເຈນວ່າ ພັນທະກິດຂອງພະອົງຈະຕ້ອງຖືກສົ່ງຕໍ່ອອກໄປ. ໃນພະຄຳລູກາບົດທີ 4 ເຮົາໄດ້ເຫັນເຖິງພະເຢຊູຄຣິດໄດ້ເລີ່ມເຂົ້າມາເຮັດພັນທະກິດຕໍ່ໜ້າທີ່ສາທາລະນະ. ພະອົງເລີ່ມຕົ້ນສິດສອນ ແລະ ປະກາດຖ້ອຍຄຳຂອງພະເຈົ້າ ເມື່ອພະອົງກັບໄປທີ່ນາຊາເຣັດ ບ້ານເກີດຂອງພະອົງ. ພະອົງກັບໄປສອນຢູ່ໃນທຳມະສາລາ ແລະ ມັນບໍ່ແມ່ນພະຄຳບັງເອີນເນາະ ທີ່ພະອົງເປີດໄປເຈີ. ພະອົງໄດ້ກໍພື້ໜັງສືມ້ວນນັ້ນອອກ ກໍເຫັນການທຳນວາຍຂອງພະຄຳເອຊາຍາບົດທີ 61 ເຊິ່ງເປັນການທຳນວາຍທີ່ເວົ້າເຖິງການສະເດັດມາຂອງພະເມຊິອາ. ທຸກຄົນຢູ່ໃນຫ້ອງນັ້ນເຂົ້າໃຈ, ທຸກຄົນທີ່ຟັງກໍຈະຮູ້ກ່ຽວກັບພະຄຳພີເອຊາຍາບົດທີ 61 ໝາຍຄວາມວ່າຈັ່ງໃດ. ມັນໝາຍເຖິງການທີ່ພະເຈົ້າທີ່ມີພະປະສົງທີ່ຊັດເຈນ ທີ່ພ້ອມທີ່ຈະຊ່ວຍກູ້ຜູ້ຄົນທັງຫຼາຍທີ່ຫຼົງຫາຍໃຫ້ໄດ້ຮັບຄວາມລອດພົ້ນ. ພະເຈົ້າບໍ່ເປັນພຽງແຕ່ຊ່ວຍກູ້ຊາວອິດສະຣາເອນ, ແຕ່ພະອົງຍັງຊົງນຳຄວາມລອດພົ້ນມາເຖິງຄົນທັງປວງ. ພະເຢຊູຄຣິດເຮັດໃນສິ່ງທີ່ເຮົາບໍ່ຄາດຄິດ. ພະອົງໄດ້ນັ່ງລົງເນາະ ແລະ ພະອົງກ່າວວ່າ ພະຄຳຕອນນີ້ໄດ້ສຳເລັດເປັນຈິງໃນວັນນີ້ ຕາມທີ່ພວກເຈົ້າໄດ້ຍິນນັ້ນແຫຼະ. ອີກຄວາມໝາຍໜຶ່ງກໍໝາຍຄວາມວ່າ ພະອົງເປັນຜູ້ທີ່ເອຊາຍາໄດ້ກ່າວເຖິງໃນພະຄຳເອຊາຍາບົດທີ 61. ໃນຊ່ວງເວລານັ້ນ ການປະກາດຂອງອົງພະເຢຊູຄຣິດອາດຈະເບິ່ງວ່າ ໂອ້ ພະອົງກຳລັງເວົ້າຫຍັງຢູ່? ຊາວອິດສະຣາເອນທີ່ຟັງຢູ່ໃນທຳມະສາລາກຳລັງຕັ້ງຄຳຖາມວ່າ ພະຄຣິດກຳລັງເວົ້າສິ່ງໃດ? ເປັນຫຍັງຄືວ່າພະຄຳຕອນນີ້ກຳລັງສຳເລັດເປັນຈິງໃນວັນນັ້ນ? ການທີ່ພະຄຣິດສະເດັດມາສະຫຼະຊີວິດຂອງພະອົງເອງ ເພື່ອຊ່ວຍເນາະ ຄົນທີ່ຖືກຈຳຈອງ, ຄົນທີ່ຖືກຍາກຈົນໃຫ້ໄດ້ຮັບຄວາມລອດພົ້ນ. ອັນທຳອິດທີ່ເຮົາຈະໄດ້ຮຽນໃນມື້ນີ້ກໍຄື ພາລະກິດຂອງພະຜູ້ເປັນເຈົ້າເປັນຕົ້ນແບບເນາະ ໃຫ້ກັບຄຣິສຕະຈັກ ກໍຄືການປະກາດ. ອັນທຳອິດການປະກາດ, ພີ່ນ້ອງເວົ້ານຳກັນ ການປະກາດ, ການປະກາດ. ເອແມນ. ພະເຢຊູຄຣິດໄດ້ບອກວ່າພະອົງຖືກຫົດສົມເນາະ, ພະວິນຍານໄດ້ຫົດສົມແຕ່ງຕັ້ງໃຫ້ພະອົງ ໃຫ້ປະກາດຂ່າວປະເສີດແກ່ຄົນຍາກຈົນ. ພະເຢຊູຄຣິດຮູ້ໜ້າທີ່ບົດບາດຂອງພະອົງຢ່າງຊັດເຈນ. ພະອົງຖືກສົ່ງມາເພື່ອມີບົດບາດ ຖືກແຕ່ງຕັ້ງໄວ້ໃຫ້ປະກາດຂ່າວປະເສີດແກ່ຄົນຍາກຈົນ. ນັ້ນກໍໝາຍຄວາມວ່າຄົນທີ່ຍາກຈົນບໍ່ເປັນພຽງແຕ່ເຮົາເວົ້າກັບຄົນທີ່ຍາກຈົນຝ່າຍເນື້ອໜັງ, ແຕ່ເຮົາເວົ້າເຖິງຝ່າຍຈິດວິນຍານ, ຍາກຈົນຝ່າຍຈິດວິນຍານ, ຄົນທີ່ວ່າງເປົ່າ, ຄົນທີ່ແຕກຫັກ, ຄົນທີ່ຮູ້ສຶກຜິດ, ຄົນທີ່ຖືກຫ່າງເຫີນ, ຄົນທີ່ບໍ່ເຄີຍມີຄວາມຫວັງໃນຊີວິດ. ພະຄຳມັດທາຍບົດທີ 9 ຂໍ້ທີ 35 ໄດ້ຊົງກ່າວໄວ້ວ່າ ທຸກໆບ່ອນທີ່ພະເຢຊູຄຣິດໄດ້ໄປ, ພະອົງໄດ້ປະກາດຂ່າວປະເສີດ, ຂ່າວດີເລື່ອງລາຊະອານາຈັກຂອງອົງພະຜູ້ເປັນເຈົ້າ. ຢູ່ໃນທຳມະສາລາ, ພະອົງປະກາດເລື່ອງອານາຈັກສະຫວັນ, ຕະຫຼອດທັງຊົງໂຜດຮັກສາຄົນໃຫ້ຫາຍດີຈາກການເຈັບປ່ວຍ. ຫົວໃຈຂອງພັນທະກິດຂອງອົງພະເຢຊູຄຣິດຄືຂ່າວປະເສີດ. ຄຣິສຕະຈັກບໍ່ໄດ້ດຳລົງຢູ່ພຽງແຕ່ໃຫ້ເນາະ ຄຳໜູນໃຈ, ເວົ້າຄຳທີ່ເປັນກຳລັງໃຈ ຫຼື ມອບຄຳແນະນຳໃນທາງຂອງອົງພະຜູ້ເປັນເຈົ້າ, ແຕ່ຄຣິສຕະຈັກຖືກເອີ້ນມາເພື່ອປະກາດຂ່າວດີໃຫ້ແກ່ຄົນທີ່ຍາກຈົນ, ໃຫ້ແກ່ຄົນບາບ, ເພື່ອພວກເຂົາຈະໄດ້ຮັບຄວາມລອດພົ້ນໃນທາງຂອງອົງພະເຢຊູຄຣິດ. ແລ້ວຖ້າເຮົາເນາະ ບໍ່ໄດ້ປະກາດຂ່າວປະເສີດ ກໍໝາຍຄວາມວ່າເຮົາບໍ່ໄດ້ເຮັດພັນທະກິດຂອງພະອົງ. ອັນທີສອງ ພະອົງຈັດຕຽມເນາະ ການເສລີພາບ ຫຼືວ່າສິດເສລີພາບ ອິດສະຫຼະພາບ. ຂໍ້ທີ 18 ພະອົງໄດ້ໃຊ້ຂ້ານ້ອຍໄປປະກາດອິດສະຫຼະພາບ, ບໍ່ເປັນພຽງແຕ່ປະກາດແກ່ຄົນຍາກຈົນ, ແຕ່ປະກາດອິດສະຫຼະພາບແກ່ຄົນທັງຫຼາຍທີ່ຖືກຈຳຈອງ ແລະ ຄົນຕາບອດຈະເຫັນຮຸ່ງອີກ, ປົດປ່ອຍຜູ້ທີ່ກົດຂີ່ໃຫ້ເປັນອິດສະຫຼະ. ພະອົງບໍ່ເປັນພຽງແຕ່ອອກໄປປະກາດ, ແຕ່ພະອົງຟື້ນຟູຄົນທີ່ແຕກຫັກ, ຄົນທີ່ຫຼົງຫາຍ, ຄົນທີ່ຖືກຈຳຈອງໃຫ້ໄດ້ພົບອິດສະຫຼະພາບ. ພະອົງຮັກສາຮ່າງກາຍ, ພະອົງໄດ້ຊົງໃຫ້ເສລີພາບທາງຄວາມຄິດ, ພະອົງໄດ້ຟື້ນຟູເຮົາໃຫ້ມີຊີວິດ ແລະ ຈຸດປະສົງ, ແລະ ພະອົງໄດ້ໃຫ້ອະໄພການບາບ. ມັດທາຍໄດ້ເວົ້າຢ່າງຊັດເຈນວ່າພະອົງຮັກສາເນາະ, ພະອົງຮັກສາຄົນໃຫ້ຫາຍດີຈາກການເຈັບໄຂ້ໄດ້ປ່ວຍ ແລະ ພະຍາດໂລຄານານາຊະນິດ. ຄຣິສຕະຈັກຕິດຕາມພະເຢຊູຄຣິດ ໂດຍການນຳເອົາຄວາມເມດຕາສົງສານ ແລະ ການຄືນດີກັນໄປສູ່ຊີວິດຂອງບຸກຄົນທີ່ພົບຄວາມແຕກຫັກ. ເຮົາອະທິຖານເພື່ອຄົນເຈັບປ່ວຍ, ເຮົາເປັນຫ່ວງເປັນໃຍຄົນທີ່ເຈັບຊ້ຳ, ເຮົາຢືນຢູ່ໃນຄວາມຊອບທຳ ແລະ ເຮົາຍ່າງກັບຄົນທີ່ແຕກສະຫຼາຍ. ເຮົາບໍ່ເປັນພຽງແຕ່ເວົ້າຄວາມຈິງ, ແຕ່ເຮົາສະແດງຄວາມຈິງຜ່ານການຮັກພວກເຂົາ. ແລະ ອັນສຸດທ້າຍ, ການມີສ່ວນຮ່ວມ. ໃນມັດທາຍບົດທີ 9 ພະເຢຊູຄຣິດໄດ້ເຫັນເນາະ ຝູງຊົນເຫຼົ່ານັ້ນ ແລະ ພະອົງກໍມີຈິດໃຈສົງສານພວກເຂົາ. ພະອົງຄືເຫັນພວກເຂົາເໝືອນກັບແກະທີ່ຂາດຄົນລ້ຽງດູ. ພະອົງໄດ້ກ່າວວ່າ ຢູ່ໃນມັດທາຍບົດທີ 9 ຂໍ້ທີ 37 ເຂົ້າທີ່ພໍເກັບກ່ຽວກໍຫຼາຍແທ້, ແຕ່ຄົນງານຍັງມີໜ້ອຍຢູ່. ສະນັ້ນເຮົາສັງເກດເຫັນບໍ່ ວ່າພະອົງບໍ່ໄດ້ວ່າເຂົ້າມີຫຼາຍແລະເປັນບັນຫາ, ແຕ່ບັນຫາກໍຄືຂາດຄົນງານຍັງມີໜ້ອຍ. ຄົນງານທີ່ຈະໄປເກັບກ່ຽວຈິດວິນຍານທີ່ຫຼົງຫາຍຍັງມີໜ້ອຍ. ຕອນນີ້ພະເຈົ້າກຳລັງເອີ້ນເອົາສາວົກຂອງພະອົງໃຫ້ມາອະທິຖານ ແລ້ວອອກໄປ, ຖືກສົ່ງອອກໄປເພື່ອເຮັດພັນທະກິດຂອງອົງພະຜູ້ເປັນເຈົ້າ. ແລະ ພະອົງເວົ້າຢ່າງຊັດເຈນຢູ່ໃນໂຢຮານບົດທີ 20 ຂໍ້ທີ 22 ສັນຕິສຸກຈົ່ງຢູ່ກັບເຈົ້າທັງຫຼາຍ. ພະບິດາເຈົ້າໃຊ້ເຮົາມາຢ່າງໃດ, ເຮົາກໍໃຊ້ພວກເຈົ້າໄປຢ່າງນັ້ນ. ສະນັ້ນພີ່ນ້ອງ, ຄຣິສຕະຈັກບໍ່ໄດ້ຖືກເອີ້ນມາເພື່ອໃຫ້ຢູ່ສຸກສະບາຍ, ແຕ່ເຮົາຖືກເອີ້ນມາເພື່ອມີສ່ວນຮ່ວມໃນພັນທະກິດຂອງພະເຈົ້າ. ເຮົາບໍ່ເປັນພຽງແຕ່ອະທິຖານເພື່ອຄົນງານ, ແຕ່ເຮົາຈະເປັນຄົນງານທີ່ໃຫ້ພະເຈົ້າສົ່ງອອກໄປ. ພະເຈົ້າປະທານຄວາມເມດຕາສົງສານໃຫ້ເຮົາສ່ຳໃດ, ເຮົາກໍເອົາຄວາມເມດຕາສົງສານຂອງອົງພະເຢຊູຄຣິດໄປໃຫ້ກັບຄົນອື່ນສ່ຳນັ້ນ. ພະເຢຊູຄຣິດບໍ່ໄດ້ເປັນຜູ້ສ້າງເນາະ ອັນນີ້ເລື່ອງພັນທະກິດມາເອງ, ແຕ່ພະເຢຊູຄຣິດໄດ້ມີສ່ວນຮ່ວມໃນການເຮັດພັນທະກິດທີ່ພະອົງໄດ້ຮັບຈາກພະບິດາທີ່ໃຊ້ພະອົງມາຮ່ວມກັນກັບຄຣິສຕະຈັກຂອງພະອົງ. ເຮົາມີໜ້າທີ່ທີ່ຈະປະກາດຂ່າວປະເສີດແກ່ຄົນຍາກຈົນ, ຄົນທີ່ຖືກຈຳຈອງ. ເຮົາມີໜ້າທີ່ທີ່ຈະປະກາດອິດສະຫຼະພາບທາງອົງພະເຢຊູຄຣິດດ້ວຍຄວາມຮັກ ແລະ ລິດອຳນາດຂອງພະອົງ. ເຮົາມີໜ້າທີ່ທີ່ຈະມີສ່ວນຮ່ວມໃນວຽກງານຂອງອົງພະຜູ້ເປັນເຈົ້າໃນໂລກນີ້. ພັນທະກິດຂອງອົງພະເຢຊູຄຣິດເກີດຂຶ້ນຕອນນີ້ກັບຜູ້ຄົນຂອງພະອົງຢູ່ໃນຄຣິສຕະຈັກ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ລູກຂອບຄຸນພະອົງທີ່ພະອົງໄດ້ຊົງເປີດເຜີຍພັນທະກິດອັນຍິ່ງໃຫຍ່ ຄືການຊ່ວຍກູ້ຄົນທີ່ຫຼົງຫາຍທັງຫຼາຍໃຫ້ໄດ້ຮັບຄວາມລອດພົ້ນ ແລະ ຕອນນີ້ພະອົງກຳລັງເອີ້ນເອົາພວກເຮົາທີ່ເປັນຄຣິສຕະຈັກຂອງພະອົງໄດ້ມີສ່ວນຮ່ວມໃນການອັນຍິ່ງໃຫຍ່ນີ້. ຂໍພະເຈົ້າປະທານຄວາມເມດຕາສົງສານ, ປະທານຈິດໃຈທີ່ເປັນຫ່ວງເປັນໃຍແກ່ຄົນອື່ນ, ນຳພາພວກເຮົາດ້ວຍ, ໃຫ້ລິດເດດອຳນາດໃຫ້ກັບພວກເຮົາໂດຍພະວິນຍານບໍລິສຸດຂອງພະອົງ ແລະ ສົ່ງເຮົາອອກໄປປະກາດຂ່າວດີ, ນຳການຢຽວຢາຮັກສາ ແລະ ນຳຄວາມຮັກໄປເຖິງຄົນທີ່ຫຼົງຫາຍ. ຂໍພະເຈົ້າໃຊ້ຊີວິດຂອງຂ້ານ້ອຍ, ໃຊ້ຊີວິດຂອງຄຣິສຕະຈັກຂອງພະອົງ ໃຫ້ເປັນແສງສະທ້ອນເຖິງພັນທະກິດທີ່ພະເຈົ້າມີໃຫ້ແກ່ຄົນທີ່ຫຼົງຫາຍຕະຫຼອດໄປດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ຂໍພະເຈົ້າຢາເວອວຍພອນ ແລະ ປົກປັກຮັກສາພີ່ນ້ອງ. ຂໍພະຄຸນຂອງອົງພະເຢຊູຄຣິດ ແລະ ຄວາມຮັກຂອງອົງພະຜູ້ເປັນເຈົ້າ ແລະ ການສາມັກຄີທຳຂອງອົງພະວິນຍານບໍລິສຸດສະຖິດຢູ່ກັບພີ່ນ້ອງໃນແຕ່ລະວັນ ໃນການທີ່ພີ່ນ້ອງໄດ້ເຮັດພັນທະກິດຂອງພະເຈົ້າຕະຫຼອດໄປ. ອະທິຖານໃນພະນາມຂອງອົງພະເຢຊູຄຣິດເຈົ້າ. ເອແມນ. ແລ້ວພົບກັນໃໝ່. ພະເຈົ້າອວຍພອນ.